ເພື່ອນໆເຄີຍສັງເກດບໍ່ວ່າຊຸດມົ້ງມີຄວາມແຕກຕ່າງກັນຫຼາຍ ແລະ ຊຸດມົ້ງດັ້ງເດີມທີ່ເປັນເອກະລັກມີຄວາມເປັນມາຂອງທ້ອງຖິ່ນຄືແນວໃດ? ໃນແຕ່ລະປີ ເພື່ອນໆອາດໄດ້ເຫັນຕາມເທດສະການຈັດງານບຸນກິນຈຽງຂຶ້ນຢູ່ໃນຊ່ວງທ້າຍປີ ແລະ ໃນງານຈະມີການນຸ່ງຊຸດມົ້ງທີ່ຫຼາກຫຼາຍສີສັນອັນງົດງາມ, ຊຶ່ງແຕ່ລະທ້ອງຖິ່ນກໍຈະມີຄວາມເປັນເອກະລັກຂອງໃຜມັນ ທີ່ເຮົາເບິ່ງແລ້ວປຸບກໍຈະຮູ້ເລີຍວ່ານີ້ແມ່ນຊຸດຂອງຂົງເຂດໃດ. ດຽວມື້ນີ້ເຮົາຊິມາແນະນຳໃຫ້ຮູ້ສາມຊຸດເດັ່ນໆກັນກ່ອນເນາະ. ຢ່າງເຊັ່ນຊຸດທີໜຶ່ງນີ້ ເປັນຊຸດທີ່ຄົນມົ້ງເຮົາຫຼາຍຄົນເອງເບິ່ງກໍຮູ້ເລີຍວ່ານີ້ມັນຊຸດຊຽງຂວາງ, ເສື້ອດຳແຖບສີຟ້າ, ສົ້ງດຳ, ມີສາຍມັດແອວສອງສີ, ຊຶ່ງສີຂຽວຈະມັດມາທາງດ້ານໜ້າ ແລະ ສີແດງຈະມັດໄປທາງດ້ານຫຼັງ. ໝວກທີ່ມີແຖບລາຍຂາວດຳ ຊຶ່ງເປັນເອກະລັກຫຼາຍສຳລັບຄົນມົ້ງເຮົາ. ຊຸດທີສອງກໍຄືຊຸດມົ້ງຫຼວງພະບາງ ຈະມີຄວາມຄ້າຍຄືຊຸດມົ້ງຊຽງຂວາງ, ເສື້ອດຳແຖບຟ້າ, ສົ້ງດຳ, ແຕ່ສາຍມັດແອວຈະມັດຕ່າງກັນກັບຊຸດມົ້ງຊຽງຂວາງ. ສັງເກດເຫັນວ່າທາງດ້ານໜ້າຈະບໍ່ມີຜ້າຂຽວນັ້ນເອງ ແລະ ມີໝວກທີ່ມີສີສັນເອກະລັກແບບນີ້. ຊຸດທີສາມກໍຄືຊຸດມົ້ງຂຽວ ຫຼື ບາງຄົນກໍອາດຈະເອີ້ນວ່າຊຸດມົ້ງຊຳເໜືອ. ຊຸດນີ້ຈະຕ່າງຈາກຊຸດມົ້ງທີ່ກ່າວມາໂດຍເຫັນໄດ້ຊັດເຈນເລີຍ, ມີແຂນເສື້ອທີ່ເປັນແຖບລາຍ, ໝວກທີ່ມີຜ້າຍາວລົງມາທາງດ້ານຫຼັງແບບນີ້. ຊຶ່ງໃນປັດຈຸບັນນີ້ເອງກໍໄດ້ມີນັກອອກແບບຫຼາຍຄົນເນາະ ທີ່ໄດ້ປະຍຸກຊຸດມົ້ງດັ້ງເດີມໃຫ້ມີຄວາມສວຍງາມ ແລະ ແຕກຕ່າງຫຼາຍຂຶ້ນ, ແຕ່ກໍຍັງຄົງເກັບລວດລາຍເອກະລັກຂອງຄົນມົ້ງເຮົາໃຫ້ຄົງຢູ່. ຊຶ່ງຄວາມຈິງແລ້ວຊຸດມົ້ງດັ້ງເດີມຍັງມີອີກຫຼາຍເລີຍທີ່ຍັງບໍ່ໄດ້ກ່າວມາ. ຖ້າໃຜທີ່ວ່າຮູ້ກໍສາມາດບອກມາທີ່ໃຕ້ຄອມເມັນນີ້ໄດ້ເລີຍ.